ພີ່ນ້ອງເອີຍ ແຕ່ບົກເປັນທ່າຈະໄດ້ຂາດເປັນພວກນ້ຳເຕັມລົ້ນຜູ້ທຸກຄົນເດີພີ່ນ້ອງເດີ. ອຸປະມາດັ່ງນັ້ນເປັນພຽງສາຄອນ ໄປຕະຫຼອດຢູ່ໃນກະແສທັງຫ້າ ພີ່ນ້ອງເອີຍ ວ່າເນາະ. ເອົາ ເຂົ້າມາເອົາດອກໄມ້ດອກຕອກດອກໄມ້ແຫ່ຜ້າປ່າສາມັກຄີນຳເພິ່ນເດີພີ່ນ້ອງເດີ. ເອົາເນາະ ເອົາໂຕຍາຍອງ ເອົາໂຕພຸດທິກາ ຍິງຊາຍແມ່ທັງຫຼາຍ ເອົາ ສາທຸເນາະ. ຈະໄດ້ບຸນກຸສົນເຊິ່ງນີ້ ເປັນອາຊີບເປັນທາງໃຫ້ແກ່ເຮົາພີ່ນ້ອງປ້ອງປາຍຊາວບ້ານເຮົາເດີ. ເອົາໄປແຫ່ຜ້າປ່າສາມັກຄີນຳເພິ່ນເດີພີ່ນ້ອງເດີ. ອັນນີ້ເພິ່ນວ່າເນາະ ຄວາມສາມັກຄີເນາະ ເກີດເປັນບໍ່ເກີດແຫ່ງຄວາມທຸກ ເປັນເຮົາພີ່ນ້ອງປ້ອງປາຍໄປເດີ. ຂ້າພະເຈົ້າແລ້ວ ສຳລັບເນາະ ສາທຸກັນທັງຫຼາຍພີ່ນ້ອງເດີ. ໄດ້ແຜ່ຜ້າປ່າສາມັກຄີນຳເພິ່ນເດີພີ່ນ້ອງເດີ. ຊິມີຫຍັງກໍແລ້ວແຕ່ເນາະ ດອກໄມ້ດອກໄມ້ລະເນາະ. ເອົາພີ່ນ້ອງ ເຂົ້າໄປເດີ ໄປຕິດກັນເດີເນາະ. ເຂົ້າມາ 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 ເປັນນາຍນ້ອງ ເປັນພະສົງຜູ້ພິການ ຊາຍແມ່ທັງຫຼາຍເນາະ. ເພິ່ນຊິມາໃນງານຜ້າປ່າສາມັກຄີບຸນບັ້ງໄຟເນາະ ຕາມປະເພນີວ່າເນາະ. ເອົາ ສະນັ້ນເລີຍເຂົ້າມາພີ່ນ້ອງເອີຍ. ເອົາມາທາງອັນນີ້ ທີ່ຄຸນພະລາຊົງທຸກຄົນພີ່ນ້ອງເອີຍ ມີວິຊາປະສົມ ທຸກປະການທຸກດ້ານ ໄດ້ທັງເຈົ້າໄດ້ໃສ່ພີ່ນ້ອງ ພະການເມືອງເນາະ. ກຽມ ເອົາເຂົ້າບຸນມາກຽມໃສ່ ຕາມນັ້ນລະ. ໝູນຂຶ້ນມາຄືແທ້ບາດນີ້ ບອກແລ້ວເດີ ເພິ່ນຈະສະຫາຍໄປເດີ ບໍ່ໄດ້ມີອັນນີ້ ເກາະແນວໂມ ກອງບຸນ ກອງຜ້າປ່າ ອັນນີ້ກໍບຸນບັ້ງໄຟ ເຮົາບໍ່ເຄີຍເຮັດຈັກເທື່ອ ກໍໄດ້ມາເຮັດໃນລາວຈາມາຫຼາຍປີແລ້ວ ປີນີ້ເພິ່ນໄດ້ ກໍມີເຈົ້າພາບຕອນແລງ ຕອນບ່າຍນີ້ແຫຼະ ຊິຈູດເອງຫຼືແນວໃດກໍອີງຕາມ ແຕ່ວ່າທາງເຈົ້າໜ້າທີ່ເພິ່ນກໍຊິໄດ້ມາຈູດເອງເນາະ ສ້າງບັ້ງໄຟ.